ປາຢູ່ຣັດເຊຍພີ່ນ້ອງເອີຍ ຄືຄ້າຍຄືປາສູດບ້ານເຮົາ. ອາຫານຈານດຽວເດີ ກິນນຳກັນພີ່ນ້ອງເອີຍນີ້. ບ່າວສີສຸກກໍລີ້ກຸນແຈເນາະ. ໂອ້ຍ ໄປເລີຍ ໂອ້ ໄຂ່ນະພີ່ນ້ອງເອີຍ. ເອົາ ມາ ມາ ໂທດທີເພື່ອນນ້ອງທາງຝັ່ງໄທເດີ ຄຳນີ້ນະ ນ້ອງຝັ່ງລາວເດ້. ເອົາ ກິນ ກິນໄດ້ແລ້ວ. ເອົາ ພີ່ນ້ອງ ເລັກໆນ້ອຍໆ ຊີວິດຕ່າງແດນສ່ຳນີ້ເດີ ຄວາມສຸກນະ. ພີ່ນ້ອງເອີຍ ສະບາຍດີອີກຄັ້ງໜຶ່ງ. ອັນນີ້ເຮົາກະຊິ ສີສຸກເພິ່ນວ່າ ໄປລະໄປໃຫ້ສຸດເພິ່ນວ່າ ຊິໄປຍ່າງຫຼິ້ນເລີຍພີ່ນ້ອງ ແລ້ວກະຊິໄປຊື້ເອົາເຄື່ອງອາຫານການກິນເລີຍ. ຈັກສີສຸກເພິ່ນຊິຊື້ເອົາຫຍັງພີ່ນ້ອງເອີຍ. ອັນນີ້ກະກຽມເປ້ກຽມຫຍັງກັນ ຕ່າງຍ່າງຫຼິ້ນຍ່າງທ່ຽວເລີຍ. ເປີດຫູເປີດຕາຢູ່ບ້ານເພິ່ນ ເພິ່ນວ່າ ຊິໄປທາງໃດສີສຸກ? ຊື້ປາກ່ອນ ຊື້ປາຫວາ? ພາພີ່ນ້ອງໄປເບິ່ງປາກ່ອນ. ເອົາ ຊື້ປາ ຊິໄປຕະຫຼາດຊື້ປາ. ຄົນມາຫຼິ້ນຫຼາຍເນາະ ຢູ່ນີ້ເນາະ. ຊື້ປາແລ້ວກໍອອກໄປຍ່າງເບິ່ງສວນໝີ່ສວນຫຍັງ. ກ້ອຍປາ ກ້ອຍປາຫວາ? ກ້ອຍປາ ແລ້ວແຕ່ເຊຟລະ ແລ້ວແຕ່ເຊຟຊິເຮັດ. ອັນນີ້ເຊຟເດ້ນີ້ພີ່ນ້ອງ ເຊຟ ບ່າວຫຼວງພະບາງ ບ່າວຫຼວງພະບາງ. ໂອ້ ຄືວ່າເຢັນໆເນາະ. ເຈົ້າມານັ່ງຫຼິ້ນຍ່າງຫຼິ້ນຢູ່ນີ້ເນາະ. ນ້ອຍກວ່າໝູ່ລະອັນນັ້ນນະ ຍັງປະບໍ່ໄດ້ ພໍ່ແມ່ຍັງປະບໍ່ໄດ້ ອັນນີ້ ອັນນັ້ນ. ເອົາ ຈຸດປະສົງຊິໄປຊື້ປາແມ່ນບໍ່? ຊື້ປາແລ້ວກໍ ຊິຍ່າງໄປ ເລາະຍ່າງຫຼິ້ນເລີຍ. ຊິໄປຕະຫຼາດ ເພິ່ນວ່າຊິໄປຊື້ປາ ແລ້ວກໍຍ່າງຫຼິ້ນເລີຍ ເພິ່ນວ່າ ເພື່ອເຫັນສາວຣັດເຊຍງາມ ເພື່ອເຫັນສາວຣັດເຊຍ. Hello, hello. Hello, how are you? Привет, как дела? ນາມາເດ້. Хорошо. ສີສຸກ ສາວເດ້ນະ. ໂອ້ ເຢັນເວີຍ ອາກາດນະ. ອີຫຍັງຫັ້ນ ຜູ້ສາວຫວາ? ຜູ້ສາວຣັດເຊຍ. ເສຍແຕ່ເຮົາບໍ່ຫຼໍ່ພີ່ນ້ອງເອີຍ ເສຍບໍ່ຫຼໍ່ ເສຍແຕ່ເຮົາບໍ່ຫຼໍ່. ຄັນຫຼໍ່ເພິ່ນມັກແລ້ວເນາະ ເພິ່ນມັກ ເພິ່ນຫຼໍ່ ເພິ່ນຜູ້ງາມເດ້. ແມ່ນມີຜູ້ສາວຢູ່ຣັດເຊຍລະບໍ່? ເອົາຈັ່ງນີ້ ໂອ້ ໄປໆ ເອົາເງິນເຂົ້າກັນຊັ້ນນະ. ເອົາແວະກ່ອນດູ ຄືວ່າເຢັນໆເວີຍ. ອາກາດດີຂະໜາດເດ້ ຍັງວ່າເຢັນ. ມີລົມ ອົມຕົວມດີ. ປ້າ ຕູ້ຫຼາຍເນາະ ເງິນຄືຊິຫຼາຍເນາະ ຢູ່ນີ້ເນາະ. ມາມື້ນັ້ນເຫັນເພິ່ນເອົາເງິນເຂົ້າຢູ່ນີ້ແລ້ວ ວ້າວ ເປັນກະຕຶກ ເປັນໃສ່ຖົງໃຫຍ່ໆມາ ສອງຄົນສາມຄົນ ຕຳຫຼວດເພິ່ນເອົາເງິນໃສ່ນີ້. ໂອ້ ຕຳຫຼວດນະ ເຮົາບໍ່ໄດ້ວ່າມາເຮັດຫຍັງດອກ ຖ້າຄົນເອົາເງິນ 4-5-10 ພັນກີບນີ້ຊື່ໆນະ. ພີ່ນ້ອງເອີຍ ຫຼັງຈາກແວ່ເອົາເງິນເຂົ້າບັນຊີ ຊິໄປຊື້ປາ. ຊີວິດຄົນລາວຕ່າງແດນ ພີ່ນ້ອງເອີຍ. ມື້ນີ້ສີສຸກເດີ ສີສຸກເປັນໄກ້ພາຍ່າງເດີ ພີ່ນ້ອງເອີຍ. ວ່າດົນແລ້ວບໍ່ໄດ້ເຫັນເພິ່ນນີ້ ພີ່ນ້ອງວ່າດົນແຮງບໍ່ໄດ້ເຫັນສີສຸກວ່າຊັ້ນ. ບາງຄົນກໍຮູ້ ບາງຄົນກໍບໍ່ຮູ້ດອກ ພີ່ນ້ອງ ວ່າສີສຸກແມ່ນໃຜ. ສີສຸກກໍແມ່ນຜູ້ໜຶ່ງທີ່ຕະຫຼົກເຮຮາ ທີ່ເຮັດຄລິບນຳເຮົາຕັ້ງແຕ່ຢູ່ບ້ານພຸ້ນແຫຼະ ພີ່ນ້ອງເອີຍ. ສູ້ຊົນກັນມາຕັ້ງແຕ່ຢູ່ເມືອງໄທແມ່ນຫວາ? ຕັ້ງແຕ່ເລີ່ມມາແຕ່ອັນສະໜາມບິນພຸ້ນເນາະ ພີ່ນ້ອງເອີຍ. ແລ້ວກະພີ່ນ້ອງກໍເຄີຍໄດ້ເຫັນໄດ້ຮັບຊົມ ແລ້ວກະໄດ້ລຶ້ງໄດ້ເຫັນສີສຸກ ພີ່ນ້ອງ. ແລ້ວກະມາຢູ່ນຳກັນຢູ່ພີ້ລະ ພີ່ນ້ອງເອີຍ. ອັນນີ້ກໍຖືວ່າບ້ານເພິ່ນ ພີ່ນ້ອງເອີຍ. ບັນຍາກາດທິວທັດ ຖືວ່າເປັນໜາວໆນີ້ລະ ພີ່ນ້ອງເອີຍ. ບ້ານເພິ່ນຊົມວ່າໜາວເດ້ ຊິໝົດເດືອນ 4 ແລ້ວເດ້ ພີ່ນ້ອງເອີຍ ຊິໝົດເດືອນ 4 ແລ້ວ. ກໍມີລົມຕະຫຼອດເນາະ. ກໍເຢັນວ່າປານວ່າຊິຖ້າຕາກຮ້ອນ ແຕ່ວ່າຊັ້ນຍັງບໍ່ຮ້ອນປານນີ້. ຫຍັງວະ ໄປເດ້ເຊຟເອີຍ ໄປເລືອກເອົາປາດີໆເດ້ ເພື່ອເຮັດລາບໄດ້ມື້ແລງນະ. ກິນລາບເດ້ ບ້ານນາພູເຂົາຄວາຍມາຢາມ ລາວຕ້ອງກິນລາບປາລາບຫຍັງເດ້. ບໍ່ທັນລະນະ ໄຟຂຽວລະ. ເດ້ ລົດກະບະຫາກໍເຫັນເດ້ນີ້ນະ ກໍເຫັນລົດກະບະ. ແລ້ວກໍມີລົດຈັກລົດຫຍັງພີ່ນ້ອງເອີຍ. ລົດຈັກຍັງບໍ່ຫຼາຍ ສ່ວນຫຼາຍຍາມແລງເນາະ. ຊີວິດຢູ່ບ້ານເພິ່ນກໍແບບວ່າຍ່າງພີ່ນ້ອງເອີຍ ຄົນຣັດເຊຍນະ ຍ່າງ. ຄັນແບບແຖວຊຸມຊົນກໍຊິເປັນຈັ່ງຊີ້ລະພີ່ນ້ອງ ແບບຄົນມາຍ່າງຫຼິ້ນຫຼາຍ. ຄັນຢູ່ອັນເຂດຊົນນະບົດລະງຽບ ຄົນຊົນນະບົດນະ. ຢູ່ໃນບ້ານໃນເຮືອນຂອງໃຜຂອງມັນພີ່ນ້ອງເອີຍ. ຖືວ່ານີ້ກໍຖືວ່າບ້ານເພິ່ນພີ່ນ້ອງເອີຍ ຊີວິດໃນຣັດເຊຍ ດິນແດນທີ່ໜາວ. ສ່ຳນີ້ຈັກອົງສານີ້? ເອົາອົງສາມາເບິ່ງດູ ວ່າບໍ່ໄດ້ເບິ່ງ. 9 ອົງສາຕິຫວາ? 90 ອົງສາ. 10 ຮະ? 10 ໃສ່ ໂອ້ ບໍ່ເຫັນ ບໍ່ເຫັນ. ເປີດແສງຂຶ້ນເນາະ. ຈັກອົງສາມື້ນີ້? 10 ອົງສາ. ຈູເມັນ 10 ອົງສາພີ່ນ້ອງ. ໄປແມ. ຄັນມີແດດນະອຸ່ນ ຄັນບໍ່ມີແດດລະກໍເຢັນໜາວ. ໄຟຂຽວກໍໄວເນາະ ຢູ່ນີ້ເນາະ. ເອົາ ຍ່າງພີ່ນ້ອງເອີຍ ຍ່າງຫຼິ້ນຍ່າງຫົວເດີ ຕາມພາສາຄົນຕ່າງແດນເດີພີ່ນ້ອງເອີຍ. ຊີວິດບ້ານເພິ່ນເມືອງເພິ່ນ ເຮົາມາຢູ່ມາອາໄສ ກະຊິໄດ້ຖ່າຍຄລິບແບບນີ້ແຫຼະ ໃຫ້ພີ່ນ້ອງເບິ່ງວ່າມາຢູ່ຕ່າງປະເທດເປັນຈັ່ງໃດພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ຖືວ່າມື້ນີ້ກໍມານຳກັນສາມຄົນເດີພີ່ນ້ອງເອີຍ ຕ່າງແບບວ່າຊິໄປເບິ່ງປາເນາະ ແລ້ວກໍຍ່າງຫຼິ້ນເລີຍເນາະ ເບິ່ງປາຍ່າງຫຼິ້ນ. ສີສຸກວ່າຕ່າງຍ່າງຫຼິ້ນເບິ່ງສາວຣັດເຊຍເພິ່ນວ່າເດ້. ສາວຣັດເຊຍຊິງາມບໍ່ເພິ່ນວ່າ. ເອົາ ພີ່ນ້ອງເອີຍ ຕອນນີ້ກໍແມ່ນມາເຂົ້າເຂດຕະຫຼາດແລ້ວເດ້ນີ້ພີ່ນ້ອງເອີຍ. ອັນນີ້ຖືວ່າເປັນຄິວລົດຂອງຕະຫຼາດພີ່ນ້ອງເອີຍ. ວ່າບ່ອນທີ່ເຮົາຢູ່ນີ້ກໍຖືວ່າເປັນຂອບເຂດຕະຫຼາດສົດຂອງຣັດເຊຍພີ່ນ້ອງເອີຍ. ເພິ່ນຈະມີການຂາຍຫຼາຍສິ່ງຫຼາຍຢ່າງໄດ໋ນີ້ ຄືແບບນີ້ນີ້ກໍອີກອັນໜຶ່ງນີ້ພີ່ນ້ອງເອີຍ. ໝາກຫຍັງ ເຈົ້າມາຂາຍແບບສົດໆຊິ. ອັນນີ້ຖືວ່າ ໂອ້ ຕົ້ນໄມ້ນີ້ຂຽວແລ້ວເດ້ນີ້ ສີສຸກເອີຍ ແຖວນີ້ນະ. ຂຽວຫຸ້ມແລ້ວ ມີຝົນຕົກ. ແຕ່ວ່າອັນນີ້ກໍແມ່ນຕະຫຼາດທີ່ແບບຂາຍປາພີ່ນ້ອງເອີຍ ຫຼືວ່າມີບ່ອນດຽວນີ້ໄດ້ຂາຍປາເດີພີ່ນ້ອງເອີຍ. ເຫັນເປັນຊິ ຕະຫຼາດນ້ອຍໆນີ້ແຫຼະພີ່ນ້ອງ ທີ່ເຄີຍໄດ້ຮັບຊົມມາຫຼາຍຄລິບຫັ້ນລະພີ່ນ້ອງ. ຂີ່ຍົນ ໂອ້ ຍົນແຕ່ສະໄໝໂຊວຽດພຸ້ນເດີນີ້ເດີ. ມັນສູ້ລົບນະ. ນີ້ຕະຫຼາດບ້ານເພິ່ນໄດ໋ນີ້ນະ ແນວນີ້ນະພີ່ນ້ອງເອີຍ. ນີ້ເພິ່ນກໍຂາຍຜູ້ເຖົ້າເນາະ ສ່ວນຫຼາຍຜູ້ເຖົ້າເນາະ ເປັນແບບຊາວບ້ານທີ່ຢູ່ບ້ານຢູ່ໃນຫັ້ນ ມາເອົາມັນເອົາຫຍັງມາຂາຍ ຫຼືວ່າເປັນຜັກຫອມບົ່ວ. ເມື່ອກ່ອນເຮົາກໍມາຊື້ຢູ່ນີ້ ແຕ່ຫາກມັນຝຣັ່ງນີ້ເຮົາບໍ່ກິນພີ່ນ້ອງເອີຍ. ນີ້ເພິ່ນກໍຂາຍແບບນີ້ ມີໜັງສື ຂາຍໜັງສື ອາຫານຫຼັກຂອງຄົນຣັດເຊຍເດ້ນີ້ ອາຫານຫຼັກຄົນຣັດເຊຍເນາະ ວາງຂາຍແບບນີ້ແຫຼະພີ່ນ້ອງເອີຍ. ຄືວ່າບ້ານເພິ່ນອັນນີ້ນະ ໂອ້ ເດ້ ຊ່ວງນີ້ມີໝາກໂມແລ້ວເດ້ຫັ້ນ ລອງຊື້ເອົາປາກ່ອນ. ນີ້ປາ ປາຫຼາຍແທ້ Чебачки есть, возьмите чебачки. ຫຼາຍ ຫຼາຍປາມື້ນີ້ ເທົ່າໃດຫັ້ນ? 180 180 ອັນນີ້ແຮງຖືກຕົວຫັ້ນນະ 1500 Чё, чебачки положить? Да, да, надо. Ага, щас я положу. ມາຊື້ມື້ນັ້ນ250 ລົງມາ ມື້ນີ້ລົງແລ້ວນີ້ນະ ຖືວ່າບໍ່ຮອດ50,000 ບໍ່ຮອດ50,000 ໄປເທົ່າໃດ? ເອົາ180 ຣູເບິນ 45,000 ປະມານ45,000 ເນາະ ປາ 1 ກິໂລ ປາບໍ່ ໃຫຍ່ເດ້ ບໍ່ແມ່ນນ້ອຍໆເດ້ ເບິ່ງນີ້ ສາມເດ້ ປາອັນນີ້ປາຈັ່ງ ສີສຸກ ເຈົ້າກໍເອົາຫວາ? Сколько вам? Это довес, довес, 2 килограмма? Да, довес. 200 рублей этот. Да, да. 2 килограмма. 2 килограмм и, ага, и давай, довес штук. Отдельно, я и он. Вот килограмм отдельно, да, килограмм отдельно. Да, да, да. Всё, ага. ຕ່ວ່າອັນນີ້ລາວກັນລຶ້ງເຮົາພີ່ນ້ອງເອີຍ ແຕ່ວ່າເຄີຍມາຊື້ນຳເພິ່ນຫຼາຍເທື່ອແລ້ວພີ່ນ້ອງເອີຍ. Ты чё, блогер, что ли? Да. Влог снимаешь? Отправляешь туда, в Лаос? Да, отправляю в Лаос. ລາວແບ່ງໃຫ້ລາວວ່າເຮັດຖົງລະໂລ. ອັນນີ້ແມ່ນຮ້ານຂາຍປາໂດຍສະເພາະເລີຍ ປາຣັດເຊຍໂດຍສະເພາະເລີຍພີ່ນ້ອງເອີຍ ປາໃນແມ່ນ້ຳຣັດເຊຍເລີຍ. ອັນນີ້ຈັກເປັນປາຊະນິດໃດ ເຮົາກໍບໍ່ຈັກນຳເພິ່ນດອກພີ່ນ້ອງ. ຊອກເງິນຈ່າຍເພິ່ນກ່ອນ ມື້ນີ້ຊະວ່າບໍ່ໄດ້ເອົາເງິນສົດມາເດ້. 18 таблет это кост. Пожалуйста. Оставляется, да? Давай сюда тогда. ຫ້າງແລ້ວເນາະ. ບາດເກົ້າແລ້ວພີ່ນ້ອງເອີຍ. ຄັນບາດເກົ້າແນວນີ້ຊິໄດ້ກັບບ້ານແລ້ວເດ້ນີ້ນະ. ໃສ່ຖົງເຊຟເອີຍ ເຮັດລາບປາກິນ ສອງຖົງຫັ້ນ. ນີ້ພີ່ນ້ອງ ລາຄາ 400 ສອງຖົງ ເທົ່າກັບ ທີ່ຈິງກໍຊິກາຍແລ້ວ ແຕ່ເພິ່ນເອົາສ່ຳນີ້. Спасибо за покупку. Спасибо большое. До свидания. ເພື່ອເຮັດລາບເນາະ ເຊຟໂດຍສະເພາະ ເຊຟເປ້ວ່າ. ນີ້ຄົນບ້ານເທິງກໍມາກິນຄືກັນເດ້ ເພິ່ນກໍກິນຄືກັນ. ໄປ ໄປ До свидания. Отправь ребяту, хорошо? Да. Да, пока есть чего. ລະຖາ ວ້າ ຊື້ໝາກໂມຄືຊິແພງບໍ່ເນາະ. ໝາກອີ່ຫຍັງເກາະອັນນີ້ນະ? ເຫັນເຂົາເຈົ້າເປັນສວນ ໄປກິນບຸບເຟຢູ່ສວນເລີຍເດ້ນີ້. ສະຕໍເບີຣີ ສະຕໍເບີຣີ ບໍ່ເຄີຍໄດ້ກິນ. ບໍ່ເຄີຍໄດ້ກິນ. ບໍ່ເຄີຍໄດ້ກິນ ບໍ່ເຄີຍໄດ້ກິນ ບໍ່ຮູ້. ເຮົາເຄີຍເຫັນເພິ່ນກິນນີ້ ເຮົາຄິດວ່າ ຄືຊິແຊບເປັນຫຍັງ ຄິດວ່າຊິຢາກກິນນຳໝູ່ເຮົາ ເຮົາບໍ່ຄິດຢາກໃດ. ຈັກເປັນຫຍັງ ແບບເຮົາບໍ່ເຄີຍກິນແລ້ວເຮົາກໍບໍ່ເຄີຍເຫັນ. ຫາເງິນໄດ້ຫຼາຍໆກ່ອນ ອັນນີ້ວ່ານະ ຫາເງິນໄດ້ຫຼາຍໆກ່ອນແລ້ວຈັ່ງກິນ. ຍາມນີ້ຍັງຮຽນຢູ່ ຍັງຫາເງິນບໍ່ໄດ້ ຢ່າຟ້າວກິນຂອງແພງ ເພິ່ນວ່າ. ໄປ ຄືວ່າເອົາປາລະ ໄປໃສບາດນີ້? ເຂົ້າປ່າເກັບຜັກຫວາ? ເຂົ້າປ່າ. ເອົາ ເອົາໄປ ບໍ່ຍາກດອກ ເຊຟເພິ່ນເປ້ຢ່າງດຽວ ຊິເອົາຫຍັງກໍເອົາ ພີ່ນ້ອງເອີຍ. ເຮົາກໍຊິຊື້ເອົາແຕ່ປາ ບາງເທື່ອຢາກເຮັດລາບ ຫຼືວ່າເຮັດປີ້ງກິນມັນແຊບຫັ້ນນະພີ່ນ້ອງ ແລ້ວກໍລາຄາມັນບໍ່ແພງ. ເດ້ ສີສຸກ ໄຮໄລທາງໜ້າຫັ້ນ ຢູ່ຣັດເຊຍຫາຍາກໄດ໋ ຕູ້ຊາກອັນລົດນະ ບໍ່ຫຼາຍຄືຢູ່ບ້ານເຮົາໄດ໋. ຄືວ່າເດ້ພີ່ນ້ອງ ທາງໜ້າລະແມ່ນຕູ້ຊາກອັນລົດໄຟຟ້າພີ່ນ້ອງເອີຍ. ເດ້ ແຖວນັ້ນກໍມີ ໂຕນັ້ນຕູ້ໜຶ່ງ. ອ້າວ ເມື່ອກ່ອນຍັງບໍ່ມີເດ້ຢູ່ຫັ້ນນະ. ນີ້ຢູ່ຣັດເຊຍນີ້ ຢູ່ນີ້ຕະຫຼາດໂຕນີ້ມີສອງຕູ້ແລ້ວພີ່ນ້ອງ. ເມື່ອກ່ອນມີຕູ້ດຽວເດ້. ຖືວ່າຢູ່ຣັດເຊຍນີ້ຖືວ່າອັນນັ້ນຊິ ແບບວ່າລົດໄຟຟ້ານ້ອຍເນາະ. ເອົາ ກໍຈ່າຍເງິນແຫຼະເນາະ ເພິ່ນກໍຈ່າຍເງິນແຫຼະເນາະ ຈ່າຍເງິນຄ່າຊາກ ກໍມີບັດເພິ່ນ ມີແອັບນະ. ມັນມີແອັບ ມີແອັບຈ່າຍລົດໄຟຟ້າ. ນ້ຳມັນບໍ່ໄດ້ແພງນະ ສ່ວນຫຼາຍເພິ່ນໃຊ້ລົດໃຊ້ນ້ຳມັນໝົດ. ລົດໄຟຟ້າ ລົດບ້ານເພິ່ນຍັງນຳເຂົ້າໜ້ອຍ ແຕ່ຢູ່ເມືອງໄທ ໂອ້ ຫຼາຍຂະໜາດລົດໄຟຟ້ານະ. ລົດແລ່ນກໍໄດ້ເນາະ. ລົດເມເຂົ້າໄປອັນນັ້ນເດ້ ເອົາເຄື່ອງຢູ່ໂຮງງານ ຫຼີກພາຍໄດ້ ຫົນທາງລົດຖີບໄດ້ຫັ້ນ. ຫຼີກພາຍແມ່ ໄປບໍ່ຖືກທາງໄດ້ຫັ້ນ. ເອົາ ພີ່ນ້ອງ ຖືວ່າຄລິບນີ້ກໍຊິຝາກໄວ້ສ່ຳນີ້ເດີພີ່ນ້ອງ ເພາະວ່າເຮົາຊິໄປຍ່າງເຂົ້າປ່າພີ່ນ້ອງ ຊິໄປຍ່າງປ່າ ເພື່ອວ່າເຮົາຢາກໄດ້ຜັກໄດ້ຫຍັງຫັ້ນນະ. ອັນນີ້ກໍຖືວ່າເຮົາມາຍ່າງ ແລ້ວກໍເຫັນປາ ແລ້ວກໍຊື້ເອົາພີ່ນ້ອງເອີຍ ຕ່າງຍ່າງຫຼິ້ນເດີ. ຂອບໃຈພີ່ນ້ອງເດີ ທີ່ຢູ່ທາງບ້ານ ທາງເມືອງລາວ ແລ້ວກໍເມືອງໄທ ທີ່ຕິດຕາມພວກເຮົາມາພີ່ນ້ອງເອີຍ. ການໃຊ້ຊີວິດຢູ່ຣັດເຊຍ ກະສະພາບຊີວິດກະແບບນີ້ແຫຼະພີ່ນ້ອງເອີຍ ທີ່ເຮົາໄດ້ຖ່າຍໃຫ້ເບິ່ງພີ່ນ້ອງເອີຍ. ຖືວ່າຄົນບ້ານເພິ່ນກະແບບນີ້ພີ່ນ້ອງເອີຍ ຖືວ່າຄົນຣັດເຊຍແບບງ່າຍໆເດີພີ່ນ້ອງເດີ ແບບສະບາຍໆ ຄືອັນທາງບ້ານເຮົາຫັ້ນນະພີ່ນ້ອງ. ແບບວ່າເພິ່ນກະບໍ່ໄດ້ເປັນຄົນທີ່ແບບລ່ຳລວຍ ຫຼືວ່າໃຊ້ຊີວິດແບບ ແບບວ່າແບບຫວຽດສັນຊາດ ຫຼືວ່າຖ້າເຫັນຄືເຮົາເນາະ ຄົນບ້ານນອກບ້ານນາຊິ ເພິ່ນຊິລັງກຽດບໍ່ ມີຫຍັງຫັ້ນນະ ແຕ່ກໍບໍ່ແມ່ນພີ່ນ້ອງ ແບບເພິ່ນລົມເພິ່ນເວົ້ານຳເຮົາ ວ່າແຕ່ເຮົານີ້ສາມາດລົມນຳເຂົາເຈົ້າໄດ້ພີ່ນ້ອງ. ຄົນຣັດເຊຍນີ້ຖືວ່າສະບາຍແຮງ ທີ່ເຮົາມາຢູ່ນີ້ ຄືຈັ່ງຊີ້ແຫຼະ ຄືຊື້ປານີ້ກໍຄືວ່າງ່າຍພີ່ນ້ອງເອີຍ ບາງເທື່ອມັນກາຍເພິ່ນກໍບໍ່ເອົາ ບາງເທື່ອກໍເອົາແຕ່ແບບວ່າ ຄັນກິໂລ 200 ສົມມຸດມັນກາຍໄປແລ້ວ ເພິ່ນກໍບໍ່ເອົານຳເຮົາພີ່ນ້ອງເອີຍ ເພິ່ນກໍເອົາແຕ່ 200 ຫັ້ນ ທີ່ເຮົາມາຢູ່ເນາະ. ອັນນີ້ເຮົາບອກເພິ່ນວ່າເອົາຈັກໂລນະ ເພາະວ່າມັນຊິກາຍກັບ 1 ກະລາ 2 ກະລາ ແບບຕື່ມໃຫ້ເລີຍ ແຖມເລີຍຟຣີ ແມ່ນໆໆ ຄຳດີໄປຕະຫຼາດສົດເນາະ ທີ່ມີໜັງໝູມີຫຍັງນະ ແຮ່ງເອົາໃຫ້ຟຣີເລີຍ ແຕ່ເອົາມາໄດ້. ເອົາ ພີ່ນ້ອງ ຖືວ່າຄລິບນີ້ຊິຈົບໄວ້ສ່ຳນີ້ ແລ້ວເຮົາຊິຍ່າງເຂົ້າໄປໃນປ່າພຸ້ນເນາະ ມັນຈະເປັນປ່າເລີຍທີ່ເຮົາ ແລ້ວຈະຄ່ອຍໄປເບິ່ງເນາະວ່າເຮົາຊິເກັບຜັກໄດ້ບໍ່ມື້ນີ້. ເອົາ ບາຍບາຍ ຄລິບນີ້ຖືວ່າຖ້າເຈີກັນ EP ທີ 2.